ຂາດໆເຂີນໆເນາະ ມື້ຂຶ້ນມື້ບໍ່ວ່າຊັ້ນພີ່ນ້ອງເອີຍ. ປາດໂທ້ ອັນນີ້ລາວຫາກະລົງມືຂຸດເດ້ນີ້ພີ່ນ້ອງເອີຍເນາະ. ຫາກະລົງມືຂຸດແລ້ວກະເຫັນມັນມີແຕ່ຮູປວກແບບນີ້ພີ່ນ້ອງເອີຍ ເຫັນບໍ່? ປວກ ມັນບໍ່ຄືຢູ່ຝັ່ງໄທເນາະ ຝັ່ງໄທນີ້ມັນເປັນນ້ຳດິນ ນ້ຳແບບວ່າດິນແບບອີ່ມນ້ຳຕະຫຼອດເວລາຫັ້ນນະພີ່ນ້ອງເອີຍ. ບ້ານເຮົາມັນຄ້າຍໆຢູ່ໂພນປວກ ຖອກນ້ຳສ່ຳໃດກໍບໍ່ພໍວ່າຊັ້ນຊະເນາະ. ຕາມຂັ້ນມັນນີ້ ແມ່ເພິ່ນຊິໃຫ້ປູກຕົ້ນໝາກມ່ວງເນາະ ຕົ້ນໝາກຫຸ່ງຕາມຮິມຂ້າງພີ່ນ້ອງເອີຍ. ມີແຕ່ໃຫ້ເພິ່ນຖາກຖາງ ແລ້ວກະໃຫ້ເພິ່ນຂຸດຄູຄອງໄປກ່ອນເນາະ ມັນຊິເກີດໝາກເກີດຜົນສ່ຳໃດເນາະ ເນາະ. ໂອ້ຍ ສະບາຍດີນ້ອງ. ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ພໍ້ກັນແຕ່ດົນເນາະ ມາແຕ່ເຫິງແລ້ວບໍ່ນີ້? ມາກໍສອງສາມມື້ນີ້ ຫາກໍສອງສາມມື້. ຜູ້ໃດ ໃຜໄປຂຸດອັນນັ້ນ ໜອງໃສ່ໄກ່ນີ້ ໃຜຂຸດ? ພໍ່ບໍ່ຂຸດ ຄືແມ່ຂຸດ? ບໍ່ ເຮົາແຫຼະຂຸດກັບແມ່ມັນ. ເຈົ້າຂຸດ ຕັດໄມ້ເພິ່ນເວົ້າເນາະ. ເອົາ ແກະເບິ່ງຢູ່ຫັ້ນ. ນ້ອງກໍເຄີຍເຮັດຢູ່ບໍ່ເຈົ້າ? ບໍ່. ມີແຕ່ພໍ່ໄດ້ເຮັດເນາະ. ໂອ້ຍ ພີ່ນ້ອງເອີຍ ເອົາ ເອົາໂຕໃຫຍ່ ເອົາໂຕກາງພີ່ນ້ອງເອີຍເນາະ 4,700 ບາດ. ເອົາອອກມາໂລດ ເອົາອອກມາເບິ່ງຢູ່ເນາະ. ເພິ່ນເຫັນເພິ່ນຊິດີໃຈ ເພິ່ນວ່າແຫຼະ. ໂອ້ ລາວມັກເນາະ. ລາວມັກຊີວິດລາວແຫຼະ ຊີວິດຈິດໃຈອ້າຍໝູ່ເພິ່ນເດ້ນີ້ພີ່ນ້ອງເອີຍ. ຕິດໂຕ ພີ່ນ້ອງເອີຍ ຕັດພາບມາທາງພີ້ເນາະ. ໂອ້ ເພິ່ນກຳລັງຂຸດຄູຄອງເນາະ ຄອງໃສ່ກົງໃສ່ໄກ່ວ່າຊັ້ນພີ່ນ້ອງເອີຍ. ກຳລັງເນາະ ຖາກຖາງ ກຳລັງລົງມືກັນຢູ່ພີ່ນ້ອງເອີຍ. ສຳລັບຄອບຄົວຂອງອ້າຍໝູ່ລ່າສຸດເນາະ ພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງ ທາງບ່າວຈັນຕັດພາບບັນຍາກາດມາທາງພີ້ເນາະ ຫຼັງຈາກມາສົ່ງລູກສົ່ງເຕົ້າເຂົ້າຮ່ຳເຂົ້າຮຽນຮຽບຮ້ອຍ ພາພີ່ພານ້ອງມາພີ້ເດີເນາະ ບ້ານໂນນສັນເນາະ ເມືອງໄຊບູລີ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ມາອັບເດດບ້ານເຮືອນຊານ ບ້ານສວນຂອງອ້າຍໝູ່ ພີ່ນ້ອງເອີຍເນາະ. ອ້າຍໝູ່ພໍ່ນ້ອງວຽງຄຳ ທີ່ກຳລັງມາປັກຫຼັກປັກຖານ ເຮັດຮົ້ວເຮັດສວນຢູ່ພີ້ແຫຼະວ່າຊັ້ນຊະ ພີ່ນ້ອງເອີຍເນາະ. ກໍໃຫ້ລາວຢູ່ ແລ້ວກະມອບເປັນຂອງລາວວ່າຊັ້ນຊະ ພີ່ນ້ອງເອີຍເນາະ. ສຳລັບບ້ານຫຼັງເກົ່າຂອງຊ່າງເອ ພີ່ນ້ອງເອີຍ. ເອົາເນາະ ກ່ອນອື່ນເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເນາະ. ພໍ້ກັນບັນຍາກາດຕອນທ່ຽງໆ ມື້ນີ້ພີ່ນ້ອງເອີຍ ກຽງກາຍນຳສະເໜີຄລິບຊ້າອີກຄືເກົ່າເນາະ. ຊີ້ແຫຼະພີ່ນ້ອງເອີຍເນາະ ບ່າວຈັນມາຊ່ວງນີ້ກະເຮັດຫຍັງກະຂັດໆຂ້ອງໆແດ່ ຮູ້ສຶກວ່າດວງກະບໍ່ຄ່ອຍດີພີ່ນ້ອງເອີຍ ຊ່ວງນີ້ເນາະ. ໜ້າທີ່ການງານກະຂາດໆເຂີນໆເນາະ ເງິນຄຳກຳແກ້ວກະບໍ່ຄ່ອຍລຸລ່ວງລື່ນໄຫຼປານໃດຊ່ວງນີ້ພີ່ນ້ອງເອີຍເນາະ. ກະຈັກເປັນຫຍັງເນາະ ກະຢູ່ໃນຊ່ວງຂອງເຮົາບໍ່ພີ່ນ້ອງເອີຍເນາະ ຊ່ວງມໍລະສຸມແດ່ ບ່າວຈັນກະໄດ້ ບໍ່ວ່າຊິເປັນທາງເລື່ອງພໍ່ ບໍ່ວ່າຊິເປັນທາງເລື່ອງໜີ້ເລື່ອງສິນເນາະ ພີ່ນ້ອງເນາະ. ກະເງິນຄຳກຳແກ້ວກະເຂົ້າເນື້ອເຂົ້າໂຕພີ່ນ້ອງເອີຍ. ກະຈັກຊິເຮັດຈັ່ງໃດເນາະ ໄປສະເດາະເຄາະວັດໃດເດ້ຈັ່ງຊິຫາຍນີ້ພີ່ນ້ອງເອີຍ ແນະນຳແດ່ເດີ ທາງ FC ທັງຫຼາຍກະໄດ້ເນາະ. ເອົ້າ ມື້ນີ້ທາງບ່າວຈັນໄດ້ຮັບມອບໝາຍໜ້າທີ່ຈາກແມ່ໃຈດີເນາະ ແມ່ພະປະຈຳຊ່ອງຂອງບ່າວຈັນພີ່ນ້ອງເອີຍ ນັ້ນກະຄື ຂອບມົກຂອບໃຈທາງແມ່ວັນສຸລິເພັດເດີເນາະ ທີ່ມອບໝາຍໃຫ້ທາງບ່າວຈັນມາຊື້ອຸປະກອນໃນການເຮັດວຽກເຮັດງານໃຫ້ທາງອ້າຍໝູ່ອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ກະມາຕິດຕາມເບິ່ງນຳກັນວ່າຊິເປັນອີ່ຫຍັງນັ້ນເນາະ ພີ່ນ້ອງເນາະ. ກະລອງເບິ່ງ ເອົ້າ ພີ່ນ້ອງເອີຍ ໄປເນາະ ເຂົ້າໄປທັກໄປທາຍເບິ່ງກ່ອນ. ພີ້ເນາະ ຕັດພາບມາທາງພີ້ກະປຸ່ມໝາກກະແຕັບ ຫຼືວ່າໝາກຖົ່ວແຮ່ພີ່ນ້ອງເອີຍ. ກຳລັງເປັນປຸ້ມເປັນໂງນເນາະ. ນີ້ ແຖວນີ້ພີ່ນ້ອງເອີຍ ລາວປະແປງຕົບແຕ່ງເນາະ ຖາກຖາງອັນໃໝ່ນີ້ເນາະ. ໂອ້ ຮົ້ວສວນກ້ຽງຄັກບາດນີ້ພີ່ນ້ອງເອີຍ. ແລ້ວກໍລາວກຳລັງຂຸດຢູ່ເນາະ ຂຸດຄູຄອງ ຂຸດຄອງໄຂ່ໄກ່ພີ່ນ້ອງເອີຍເນາະ. ຕົ້ນໝາກມ່ວງໝາກມັນທີ່ບ່າວຈັນເອົາມາປູກໄວ້ແຕ່ຕະກີ້ພຸ້ນແຫຼະ ອັນນີ້ພີ່ນ້ອງເອີຍເນາະ. ກໍຍັງບໍ່ໃຫຍ່ຢູ່ ເພາະວ່າມັນຕ້ອງໃຊ້ຝຸ່ນ ໃຊ້ຝຸ່ນ ແລ້ວກໍໃຊ້ນ້ຳເດ້ພີ່ນ້ອງເອີຍເນາະ. ໜຶ່ງມານ້ຳລາວກໍຂາດໆເຂີນໆເນາະ ມື້ຂຶ້ນມື້ບໍ່ວ່າຊັ້ນພີ່ນ້ອງເອີຍ. ປາດໂທ້ ອັນນີ້ລາວຫາກະລົງມືຂຸດເດ້ນີ້ພີ່ນ້ອງເອີຍເນາະ. ຫາກະລົງມືຂຸດ ແລ້ວກໍເຫັນມັນມີແຕ່ຮູປວກແບບນີ້ພີ່ນ້ອງເອີຍ ເຫັນບໍ່? ປວກ ມັນບໍ່ຄືຢູ່ຝັ່ງໄທເນາະ. ຝັ່ງໄທນີ້ມັນເປັນນ້ຳດິນ ນ້ຳແບບວ່າດິນແບບອີ່ມນ້ຳຕະຫຼອດເວລາຫັ້ນນະພີ່ນ້ອງເອີຍ. ບ້ານເຮົາມັນຄ້າຍໆຢູ່ໂພນປວກ ຖອກນ້ຳສ່ຳໃດກໍບໍ່ພໍວ່າຊັ້ນຊະເນາະ. ຕາມຂັ້ນມັນນີ້ ແມ່ເພິ່ນຊິໃຫ້ປູກຕົ້ນໝາກມ່ວງເນາະ ຕົ້ນໝາກຫຸ່ງຕາມຮິມຂ້າງພີ່ນ້ອງເອີຍ. ມີແຕ່ໃຫ້ເພິ່ນຖາກຖາງ ແລ້ວກໍໃຫ້ເພິ່ນຂຸດຄູຄອງໄປກ່ອນເນາະ. ມັນຊິເກີດໝາກເກີດຜົນສ່ຳໃດເນາະ ຮອບນີ້ກໍໄດ້. ແມ່ເພິ່ນວ່າຢາກໃຫ້ເປັນຄອງໃສ່ໄກ່ ແລ້ວກະປູກຕົ້ນໄມ້ໃສ່ເລາະ ເພິ່ນເຫັນໃນເຟສນະພີ່ນ້ອງເອີຍເນາະ. ກະຄືຊິໄດ້ຢູ່ຕາມແມ່ເພິ່ນວ່າ ແຕ່ວ່າໜຶ່ງມານີ້ມັນກະຕ້ອງນ້ຳນີ້ແຫຼະພີ່ນ້ອງເອີຍເນາະ. ເຮົາຕ້ອງໄດ້ໃສ່ອີ່ຫຍັງເພິ່ນເອີ້ນ ແພຢາງ. ຖ້າບໍ່ໃສ່ແພຢາງນີ້ບໍ່ໄດ້ບ້ານເຮົາເນາະ. ປາດໂທ້ ພີ່ນ້ອງເອີຍ ໄປເນາະ ເຂົ້າໄປທັກໄປທາຍທາງນີ້ກ່ອນ. ພີ້ ຕັດພາບມາທາງພີ້ ເພິ່ນກໍຍັງບໍ່ທັນໄດ້ເຮັດຄືເກົ່າ. ທາງນີ້ກໍໄດ້ພີ່ນ້ອງເອີຍ ທາງອັນວ່າໜອງປາຂອງອ້າຍໂມເພິ່ນທາງນີ້ພີ່ນ້ອງເອີຍເນາະ. ປາດໂທ້ ເຮັດເບິດນີ້ກໍຊ່ຳຊິກິນເດ້ປານີ້ເນາະພີ່ນ້ອງເອີຍ. ເອົາໃຫ້ເພິ່ນຂຸດຄອງກ່ອນວ່າຊັ້ນຊະ. ປາດໂທ້ ຕົ້ນໝາກມ່ວງ ໝາກຫຸ່ງ ໝາກຮອຍລາວພີ່ນ້ອງເອີຍ ກຳລັງເປັນເບ້ຍຂຶ້ນມາຢູ່ເນາະທາງນີ້ ຊ່ຳຊິປູກພີ່ນ້ອງເອີຍ. ລາວເພິ່ນວ່າຫວ່ານໄວ້. ເອົາ ພີ່ນ້ອງເອີຍເນາະ ກະລຸ້ນເບິ່ງ ລຸ້ນເບິ່ງ ໃກ້ຊິຮອດລະດູຝົນແລ້ວວ່າຊັ້ນຊະ. ເຫັນແວບໆ ເມື່ອກີ້ນີ້ ຄືວ່າເຫັນນ້ອງບຸນມີເພິ່ນມາແລ້ວບໍ່ເນາະ ພີ່ນ້ອງເນາະ. ລົງມາພີ້ລູກຫຼ້າ ລົງມາພີ້. ນັ່ງດີໆລູກ. ນັ່ງດີໆລູກຫຼ້າ ນັ່ງດີໆ ມາ ມາສະບາຍດີປ້າລຸງກ່ອນໄວ້. ສະບາຍດີ ສະບາຍດີ. ສະບາຍດີ ມາບັກຫຼ້າ ມາ ມານັ່ງພີ້. ທ້າວເລ່ເນາະ ເນາະ. ໂອ້ຍ ສະບາຍດີນ້ອງ. ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ພໍ້ກັນແຕ່ດົນເນາະ. ມາແຕ່ເຫິງແລ້ວບໍ່ນີ້? ແລ້ວກໍສອງສາມມື້ນີ້. ຫາກໍສອງສາມມື້. ຜູ້ໃດ ໃຜໄປຂຸດອັນນັ້ນ ໜອງໃສ່ໄກ່ນີ້ ໃຜຂຸດ? ພໍ່ບໍ່ຂຸດ ຄືແມ່ຂຸດ? ບໍ່ ເຮົາແຫຼະຂຸດກັບແມ່ມັນ. ເຈົ້າຂຸດ ຂຸດ ພໍ່ເພິ່ນບໍ່ທັນ. ພໍ່ໄປວຽກໄປງານ. ຂຸດແຕ່ຕອນເຊົ້າ ຕອນເພັນມັນແດດ. ມັນແຂງເດ້ ທາງລຸ່ມຫັ້ນ. ຖ້າຝົນຕົກ ຄ່ອຍຂຸດໄປເນາະ ຄ່ອຍຂຸດ ຂຸດແບບນີ້ແຫຼະນ້ອງເອີຍ ຖືກຕ້ອງແລ້ວ. ນີ້ແມ່ນບໍ່? ແມ່ນໆໆ ເຮັດຕາມນັ້ນໄປ. ຄວາມເລິກກໍຊ່ຳນີ້ແຫຼະເນາະ. ມີແຕ່ສະອອກໃຫ້ມັນໄກຈາກປາກມັນຫັ້ນ ເພາະວ່າຊິເອົາອັນວ່າແພຢາງມາປູເດ້. ນັ້ນແຫຼະ ເອົາແພຢາງມາປູ ແລ້ວເຮົາຈຶ່ງສະດິນຖົມເນາະ ແລ້ວກໍຈັ່ງເອົາປາມາປ່ອຍເນາະ. ຕາມຂັ້ນກາງມັນກໍຊິເອົາໝາກມ່ວງມາປູກເນາະ ໝາກຫຸ່ງ ຖາງແບບນີ້ແຫຼະເນາະ. ໂອ້ຍ ກ້ຽງກວາຍບາດນີ້ເນາະ. ເຮັດເຊົ້າເຮັດແລງເອົານ້ອງເອີຍເນາະ ບໍ່ຕ້ອງຕອນທ່ຽງໄປຊີ້ກໍບໍ່ໄຫວເດ້ພີ່ນ້ອງເອີຍເນາະ. ມັນແດດເນາະ. ມີແຕ່ມາມື້ໜ້າ ແມ່ເພິ່ນວ່າຊິຝາກເງິນມາໃຫ້ບ່າວຈັນຊື້ຫຼັກ ຊຸມເຈົ້າຝັງຫຼັກບາດນີ້ເດີ ແລ້ວກໍເອົາຕາໜ່າງຮອບມັນ ບໍ່ໃຫ້ງົວບໍ່ໃຫ້ຄວາຍເຂົ້າ. ຢາກມັນງົວເຂົ້າ. ເພິ່ນເວົ້າວ່າເພິ່ນຢ້ານຜິດໝູ່ແຫຼະ. ບໍ່ກ້າເວົ້າໝູ່ເນາະ. ມາຢູ່ໃໝ່ແດ່ກໍແມ່ນພີ່ນ້ອງ ໄລ່ເອົາຫັ້ນແຫຼະ. ບໍ່ໄດ້ໄປໃສ. ໝາກມ່ວງຈົນເບິດເດ້ ໝາກມ່ວງລາວພີ່ນ້ອງເອີຍເນາະ. ເສຍດາຍມັນ ງົວບໍ່ກິນ. ກົກໂຕນີ້ມັນແມງຂະໜູນ ແມງຂະໜູນກິນ. ງົວ. ໄຄຢູ່ໄດ໋ ຍັງມັນໜ້ອຍດຽວໜຶ່ງ ເພິ່ນກິນໜ້ອຍດຽວໜຶ່ງ ບໍ່ໄດ້ກິນຫຼາຍເດ້ພີ່ນ້ອງເອີຍເນາະ. ງົວຄວາຍກິນກັນ ໄລ່ເອົາແລ້ວກາງຄ່ຳກາງຄືນເນາະ. ກາງຄືນໄວ້ບໍ່ ບໍ່ຮູ້ນອນ. ເພາະວ່າມັນບໍ່ມີຮົ້ວເນາະ. ເພິ່ນຊິໃຫ້ລະລິງເບິດນີ້ແຫຼະ ຫຸ້ມເບິດ ຊິເອົາຕາໜ່າງມາໃສ່ ໃຫ້ມັນສູງວ່າຊັ້ນ. ໄກ່ກາເດ້ ໄປທາງໃດເບິດແຫຼະ? ປ່ອຍມັນເລາະເຂົ້າໃນພຸ້ນລະ ເນາະ. ມັນແດດ ມັນຮ້ອນພີ່ນ້ອງເອີຍ. ໃຄຢູ່ຊ່ວງນີ້ຍັງບໍ່ທັນມີຜົນປູກຫຍັງຫຼາຍເນາະ. ເຮົາກໍໄລ່ເອົາອັນເປັນຜັກເປັນຫຍ້າກໍໄດ້. ຄຳວ່າມັນບໍ່ໄຫວອີ່ຫຼີກໍເອົາເຂົ້າຄອກໄວ້ເນາະ. ຍັງຈັກໂຕກໍໄກ່? ຍັງ ມີໂຕຕາຍຢູ່ບໍ່? ຕາຍສອງໂຕ. ຕັ້ງແຕ່ເອົາມານີ້ສອງໂຕແລ້ວເນາະ. ໂອ້ ພີ່ນ້ອງເອີຍ ເອົາ ເປັນທີ່ໃດຊະ ໄປເຮັດວຽກນ້ອງບຸນມີ? ພໍເຮັດຢູ່ ພໍເຮັດຢູ່. ຮູ້ສຶກວ່ານ້ອງເພິ່ນອ້ວນຂຶ້ນຫຼາຍເນາະ. ແມ່ນບໍ່? ແຕ່ກີ້ຈ່ອຍໆໜຶ່ງພີ່ນ້ອງເອີຍເນາະ. ອ້ວນບໍ່? ເຮົາຫາຈ່ອຍລົງເລີຍ. ອ້ວນຂຶ້ນກວ່າເກົ່າຢູ່ເດ້ນີ້ພີ່ນ້ອງເອີຍເນາະ. ອັນເຮັດວຽກຢູ່ໃສກໍນ້ອງເຈົ້າໄປນີ້? ຢູ່ໄຊສົມບູນ. ຢູ່ພຸ້ນ ພາກວຽງພຸ້ນ. ແມ່ນ ທາງໄປໜອງແຈ້ງ. ໂຕ ໜອງແຈ້ງ. ເຮັດງານຫຍັງເຈົ້າໄປ? ໂຮງງານເຂົາເຮັດຄຳເລີຍ ຄຳ. ເອົາຮອນແບບເຮັດພວກຄຳພວກຫຍັງນີ້ບໍ່? ນັ້ນແຫຼະ ເຮົາຢູ່ໃນໂຮງງານກ່ອນຊື່. ອໍ ຢູ່ໃນໂຮງງານເດີ. ພີ່ນ້ອງ ກໍໄດ້ ພໍໄດ້ຢູ່ເນາະ. ເດືອນໜຶ່ງເທົ່າໃດນ້ອງ? 5 ລ້ານ 5 ລ້ານ 5. ໂອ້ ຄັນເຮົາບໍ່ຂາດວຽກກໍ 6 ລ້ານ 6 ລ້ານປາຍແຫຼະ. ໂທ້ ພີ່ນ້ອງເອີຍ ມັນເກືອບຈະເດືອນລະ 10,000 ບາດພຸ້ນເດ້ນີ້ເນາະ. ແຕ່ວ່ານ້ອງອອກບໍ່ຕອນນີ້ ຄືວ່າລາມາບ້ານຊື່ໆ? ເຂົາບໍ່ໃຫ້ອອກ ຈີນບໍ່ໃຫ້ອອກ. ເຮັດນຳໂຮງງານຈີນ. ແມ່ນ ມາພັກຜ່ອນ ມີແຕ່ຄົນຈີນດອກ. ມາພັກຜ່ອນ ມາຫາຢ້ຽມແມ່ຢ້ຽມພໍ່ຊື່ໆ. ວັນທີ 25 ນີ້ກໍຊິໄປເລີຍ. ທີ 25 ນີ້ຊິໄປແລ້ວ. ແມ່ນ ເຮົາກຳນົດວ່າວັນທີ 25 ນີ້ໄປ. ພີ່ນ້ອງເອີຍເນາະ. ໂອ້ ຕັ້ງໃຈ ຕັ້ງໃຈຊະນ້ອງເນາະ ໄດ້ງານດີຢູ່ເດ້ນີ້. ບ້ານເຮົາຫາເງິນເດືອນໄດ້ສ່ຳນີ້ຍາກເດ້ເນາະ. ຍາກເດ້ 2 ລ້ານປາຍກໍກິນເຂົ້າຕົວເອງ. ແມ່ນ ອັນນີ້ຖືວ່າໂອເຄຢູ່ເນາະ. ໜັກຢູ່ບໍ່ວຽກ? ບໍ່ ໄປນັ່ງເບິ່ງແບບໂຮງງານຈັ່ງຊີ້ນະ. ມັນມີບັນຫາບໍ່ ປິດເຄື່ອງ ຄັນບໍ່ມີເຮົາກໍນັ່ງເບິ່ງຫັ້ນແຫຼະ. ສະບາຍຢູ່ເນາະ. ພໍເຮັດຢູ່ຊະພີ່ນ້ອງເອີຍ. ພໍ່ໄປໃສຊະມື້ນີ້? ສີດຢາ. ໄປສີດຢາອີກແລ້ວ. ແມ່ເພິ່ນວ່າ ໂອ້ ເຫັນນ້ອງ ເຫັນອ້າຍໂມໄປສີດຢາຕະຫຼອດ ໄປຊີ້ບໍ່ດີແດ່ລາວວ່າ ພີ່ນ້ອງເອີຍ. ຢ້ານມັນທຳລາຍຮ່າງກາຍລາວເນາະ ບໍ່ໄຫວເດ້ວ່າຊັ້ນ ໄປສີດຄູ່ມື້ນີ້ອັນຕະລາຍເດ້ວ່າຊັ້ນ ພີ່ນ້ອງ. ເຮັດເປັນກຸ່ມໄດ້ ຂາດເພິ່ນ ເພິ່ນໄລ່ອອກຊັ້ນ. ອໍ ບໍ່ໄດ້ຂາດເພິ່ນໄລ່ອອກ. ຄັນວ່າບໍ່ໄປນີ້ເພິ່ນຊິໄລ່ອອກ. ເພາະວ່າຂາກໍນີ້ ນ້ຳເພິ່ນເພອີກ ເພິ່ນມີມາເມື່ອໃດຈັກສູບມັນວ່າ. ຢາກມັນຫຼຸດທໍ່ໃຫຍ່ບໍ່ຈັກ. ເພາະເພິ່ນກໍບໍ່ມີເວລາແປງ ກໍໄດ້ໃສ່ນ້ຳເອົາໜ້ອຍຫັ້ນແຫຼະ. ໂຕນີ້ເພແລ້ວໂຕນີ້ເນາະ. ເພແລ້ວ ຄືວ່າຊິ ໄດ້ແຕ່ໂຕນັ້ນ ຈຸດຖ່ານກໍບໍ່ມີນ້ຳ. ພີ່ນ້ອງເອີຍ ຍາກນຳນ້ຳນີ້ແຫຼະຊັ້ນເນາະ. ບາດເອີ້ນວ່າໜອງປາເພິ່ນແລ້ວນີ້ຍັງຊິຍາກໄດ໋ເນາະ ເພິ່ນຊິຫຍຸ້ມເຕັມເນາະ. ຈັກຊິເຮັດຈັ່ງໃດເດ້ພີ່ນ້ອງ. ຕ້ອງໄດ້ໃສ່ອັນວ່າໂຊລາເຊວແລ້ວອັນນີ້ພີ່ນ້ອງເອີຍ ມັນຈັ່ງຊິໄດ້. ຊັ້ນໂຍມເພື່ອຊິເຕັມນີ້ບໍ່ແມ່ນງ່າຍເນາະ ນ້ອງມັນມີເນາະ. ແມ່ນ ໃສ່ຫຍັງ ໃສ່ໄດເນາະ. ໃສ່ໄດເປັ່ງໃສ່ໄຄຢູ່ ເພື່ອຊິເຕັມໜອງປາລາວຫັ້ນພີ່ນ້ອງເອີຍ. ພໍໄດ້ຊຸມເຈົ້າຫັ້ນແຫຼະກິນກໍໄດ້ເນາະ. ບໍ່ແມ່ນວ່າເຮັດແລ້ວແມ່ເພິ່ນຊິມາເອົາດອກ ບໍ່ແມ່ນເດີ. ແມ່ເພິ່ນວາງແຜນໃຫ້ເຮັດ ແລ້ວກະລ້ຽງປູລ້ຽງປາ ມັນໃຫຍ່ມັນຫຍັງມາກະຊຸມເຈົ້າຫັ້ນແຫຼະກິນເດີເນາະ. ມີຜູ້ຢູ່ນີ້ແລ້ວ ໝາກມ່ວງໝາກມັນ ແຕ່ວ່າເບິ່ງໃຫ້ເພິ່ນຊື່ໆຫັ້ນນະພີ່ນ້ອງເອີຍເນາະ. ກະໃກ້ແລ້ວພີ່ນ້ອງເອີຍ ເປັນຮູບເປັນຮ່າງຂຶ້ນມາແລ້ວເນາະ. ກະມີແຕ່ຂຸດໄປມື້ເລັກມື້ນ້ອຍເນາະ ມັນແລ້ວແລ້ວຈັ່ງບອກບ່າວຈັນເດີ. ມື້ຝົນຕົກແຮງມັນກະດິນອ່ອນຢູ່ ດິນແດດໃສ່ ມັນຢາກແໜ້ນແຕ່ເທິງໆຊື່ໆດອກ ເພາະທາງລຸ່ມມັນກະອ່ອນຢູ່ເນາະນ້ອງເນາະ. ແມ່ນ ເຮົາຂຸດມັນນະ ມັນແຂງແຕ່ທາງເທິງດອກ. ມັນຢາກແໜ້ນໜ້ອຍໜຶ່ງ ຂຸດໄປມື້ລະເລັກມື້ລະນ້ອຍໄປ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ພໍ່ກໍໄປສີດຢາຕະຫຼອດບາດນີ້ເນາະ. ເຫັນມື້ນັ້ນເພິ່ນວ່າແປງຈັກເພິ່ນເນາະ ມີແຕ່ຕັບແຕ່ບີເພິ່ນໝູນອອກມາຢູ່ພີ່ນ້ອງເອີຍ ໝູນອຸ້ຍຕຸ້ຍ. ຍັງບໍ່ໄດ້ມີໃໝ່ບໍ່? ຍັງບໍ່ທັນມີບໍ່? ອັນເຄື່ອງໃໝ່ມັນຫັ້ນນະ ຍັງບໍ່ທັນໄດ້ບໍ່? ບໍ່. ເອົາເງິນໃສ່ຊື້ ມັນກໍສີດຢາ ແລ້ວກໍພໍໄດ້ຊື້ກິນນັ້ນແຫຼະ ບໍ່ແກ່ນ. ພໍໄດ້ຊື້ເຂົ້າຊື້ອັນນັ້ນເນາະ. ໄປຊະ ມື້ນີ້ນ້ອງໄປແບກເອົານຳຫຼັງລົດບ່າວຈັນພຸ້ນເນາະ. ມື້ນີ້ມີເຄື່ອງຈັກໂຕໃໝ່ມາໃຫ້ພໍ່ລາວ ພີ່ນ້ອງ ພໍໄດ້ຕັດໄມ້ເນາະ. ແມ່ເພິ່ນວ່າ ໂອ້ຍ ບໍ່ຕ້ອງສ້ອມດອກ ມັນເພແລ້ວກໍຖິ້ມໂລດ ວ່າຊັ້ນເນາະ. ຖ້ອມນີ້ເບິດຫຼາຍ ພີ່ນ້ອງເອີຍ. ແມ່ເພິ່ນໄດ້ຈັດໂຕໃໝ່ມາໃຫ້ມື້ນີ້ນ້ອງ ເອົາໂຕນ້ຳກ່ອງນີ້. ອຶບ ອຶບ ນັ້ນແຫຼະເນາະ. ອ່ະ ໄປແກະເບິ່ງໄປ ພີ່ນ້ອງເອີຍ. ໂຕ ຮ້ອນພີ່ນ້ອງເອີຍ ມື້ນີ້ເນາະ ຮ້ອນຫູລັບຕັບໄໝ້ເພິ່ນເວົ້າເນາະ. ເອົາ ແກະເບິ່ງຢູ່ຫັ້ນ. ນ້ອງກໍເຄີຍເຮັດຢູ່ບໍ່ເຈົ້າ? ບໍ່. ມີແຕ່ພໍ່ໄດ້ເຮັດເນາະ. ໂອ້ຍ ພີ່ນ້ອງເອີຍ ເອົາ ເອົາໂຕໃຫຍ່ ເອົາໂຕກາງພີ່ນ້ອງເອີຍເນາະ 4,700 ບາດ. ເອົາອອກມາໂລດ ເອົາອອກມາເບິ່ງຢູ່ເນາະ. ເພິ່ນເຫັນເພິ່ນຊິດີໃຈ ເພິ່ນວ່າແຫຼະ. ໂອ້ ລາວມັກເນາະ. ລາວມັກ. ເອີ ລາວແຫຼະ ຊີວິດຈິດໃຈອ້າຍໝູ່ເພິ່ນເດ້ນີ້ ພີ່ນ້ອງເອີຍ. ຈັກເພິ່ນໃຊ້ຄູ່ມື້ກໍເງິນອັນ ເອົາແກະອອກມາເບິ່ງຢູ່. ແຕ່ໃຫ້ເພິ່ນປະກອບເອງເພິ່ນເນາະ ບາດນີ້ເນາະ. ງານນັ້ນແຫຼະ ເພິ່ນໃຫ້ຈັກເກົ່າແລ້ວເພິ່ນແປງ. ເອົາອອກມາ ເສື້ອຫຍັງມັນອອກມາໂລດ. ເສື້ອເຄື່ອງໃໝ່ດຽວນີ້. ເອີ ເອີຍ ເພິ່ນດີໃຈ. ແມ່ເພິ່ນວ່າຈັດອັນວ່າໂຕໃໝ່ໂລດເດີ ໄປໃຫ້ອັນອ້າຍເພິ່ນເດີ ວ່າຊັ້ນ ພີ່ນ້ອງເອີຍເນາະ. ດີໃຈແລ້ວ ເພິ່ນຊິຢາສີດຢາບໍ່? ເພິ່ນກໍບໍ່ຢາກ ບໍ່ເຄີຍສີດເທື່ອ ເພິ່ນກໍເປັນແລ້ວບໍ່ມີວຽກເຮັດ ເນາະ. ອັນນັ້ນຊິແມ່ນຫຍັງນ້ອງ? ອັນຊິແມ່ນອັນວ່າໂສ້ເພິ່ນວ່າ ເບິ່ງຢູ່ຫັ້ນ ເບິດຊຸດໜຶ່ງຫັ້ນແຫຼະ ເບິດຄົບເບິດເລີຍ ເພິ່ນເອົາມາໃຫ້ເນາະ. ອັນນັ້ນໂສ້ເພິ່ນ. ເອົາໂຕໃໝ່ ຖອຍໂຕໃໝ່ມາໃຫ້ອ້າຍໝູ່ເພິ່ນມື້ນີ້ ພີ່ນ້ອງເອີຍ ເພາະວ່າເຫັນລາວບໍ່ມີເນາະ. ເຫັນລາວມັກຕັດໄມ້ວ່າຊັ້ນ ພີ່ນ້ອງເອີຍ. ໄດ້ໂຕນີ້ແຫຼະ ໄປຮັບຈ້າງຕັດພື້ນຕັດດົວໃຫ້ຄົນກໍໄດ້ເນາະ. ຕັດອັນນ່າ ຕັດຮົ້ວຕັດແຄໃຫ້ຄົນກໍໄດ້ ອັນນີ້ ພີ່ນ້ອງເອີຍ. ແຕ່ວ່າບ່າວຈັນກໍບໍ່ຈັກວ່າຊິປະກອບແບບໃດເນາະ. ນ້ອງບຸນມີປະກອບເປັນບໍ່? ເອົາຂະໜາດກາງເລີຍ ພີ່ນ້ອງເອີຍເນາະ. ອັນນີ້ຂະໜາດກາງ ແມ່ເພິ່ນວ່າເອົາໂຕກາງ ປະມານກາງເດີ ໃຫ້ເພິ່ນວ່າຊັ້ນ ໃຫ້ທາງອ້າຍເພິ່ນປະກອບເອງເນາະ ບາດນີ້ເນາະ. ມັນໄປບໍ່ທີ່ໃດນີ້ ພີ່ນ້ອງ ເບິ່ງຢູ່ ຊິບໍ່ ຈັ່ງພໍດີນັ້ນນະ. ແລ້ວຊາດ ແລ້ວ ໂອ້ຍ ຄັນບໍ່ແມ່ນອ້າຍໝູ່ເພິ່ນເນາະ ຕ້ອງໃຫ້ອ້າຍເພິ່ນ ສັ່ງວ່າຈ້າງເພິ່ນຕັດເປັນຫຼັງເດ້ ຕັດໄມ້ແລ້ວເພິ່ນບໍ່ມີຈັກ. ນັ່ງລົດ ໂອ້ຍ ພໍດີແລ້ວສະບາດນີ້ ພີ່ນ້ອງເອີຍ. ໝູ່ບ້ານເພິ່ນກໍ ອັນນັ້ນເປັນກຸນຈຸງກຸນແຈ ມັນເກັບໄວ້ໃຫ້ພໍ່ເຈົ້າເຮັດເດີ. ມາມື້ໜ້າຊິໃຫ້ພໍ່ເຈົ້າຕິດໃຫ້ເບິ່ງເນາະ. ລະວັງມັນເຫ່ຍຂອງລາວເດີ. ຂອງໃໝ່ໆໂລດມື້ນີ້ ພີ່ນ້ອງເອີຍ ຍັງນັ້ນຢູ່. ປະກອບເບິ່ງ ປະກອບເບິ່ງ. ສ່ວນໜ້ອຍຊິມາພົບມາພໍ້ລາວ ລາວຊິຢູ່ເຮືອນໄດ໋ ພີ່ນ້ອງເອີຍເນາະ ອ້າຍໝູ່. ສ່ວນໜ້ອຍເລີຍ ບໍ່ຄ່ອຍເຫັນເພິ່ນເນາະ ແຕ່ລະມື້ແຕ່ລະວັນໄປຄູ່ມື້ເນາະ. ມາມື້ນີ້ກໍລາວວ່າບໍ່ໄດ້ຊື້ຫຍັງມາຝາກຊ້ຳ ບັກຫຳເອີຍ. ໄດ້ແຕ່ອັນວ່າຈັກສະຕິງມາໃຫ້ພໍ່ເຈົ້າມື້ນີ້ເນາະ. ບໍ່ໄດ້ຊື້ຂະໜົມມາຝາກເດີ ຮອບນີ້ເດີເນາະ. ໃຄຢູ່ອັນວ່າຮ້ານເຂົ້າຕົ້ມຂະໜົມຢູ່ໄກເນາະ. ຄັນຢູ່ແຖວໃກ້ນີ້ ຍັນແມ່ຍັນເບິດຢູ່ເງິນແຕ່ລະມື້ ພີ່ນ້ອງເອີຍ. ອັນນີ້ຍັງວ່າຢູ່ພຸ້ນ ທາງພຸ້ນ ເພື່ອຊິອອກ ແລ່ນໄປຊື້. ນີ້ກໍໃຄ ບໍ່ຄ້ານອອກ ບໍ່ມີລົດບໍ່ມີລາງແດ່ເນາະ. ລົດເພຈອດໄວ້ພຸ້ນ. ລົດຈັກກໍເພ ເພແລ້ວເພິ່ນແປງມື້ວານວ່າ ຍັງໂສ້ນ້ອຍວ່າ ໂສ້ນ້ອຍມັນຍານໄດ໋ຫັ້ນ ພີ່ນ້ອງເອີຍ ສຽງດັງຄວກໆຫັ້ນເນາະ. ເອີຍ ໄດ້ໄປນຳໝູ່ແລ້ວ ສີດຢາ ບໍ່ມີລົດ. ໄດ້ມື້ເທົ່າໃດລາວໄປນະເອື້ອຍ? ໄດ້ມື້ 200,000. ໂອ້ ກະໂອເຄຢູ່ເດ້ເນາະ. ໄດ້ຢູ່ຄັນບໍ່ໄປ ແຕ່ວ່າມັນກະຊິໜັກໂຕອັນວ່າເຮົາສີດເຮົາຫຍັງນີ້ແຫຼະເນາະ ມັນຢ້ານມັນເຂົ້າຫູດັງ ເຂົ້າຈົມູກ. ໂອ້ຍ ປາກກໍບໍ່ໃສ່ ຖົງມືກໍບໍ່ໃສ່ ໃສ່ເພິ່ນວ່າຊິຕາຍວ່າ ອຶດອັດ. ອໍ ບໍ່ຢາກໄປເຮັດແລ້ວວຽກ. ມີແຕ່ພໍດີແລ້ວຊັ້ນ ຊິດີໃຈແລ້ວ. ແມ່ວັນເນາະ ແມ່ວັນສຸທິເພັດຄືເກົ່ານີ້ແຫຼະ ພີ່ນ້ອງເອີຍ. ແມ່ເພິ່ນມອງເຫັນຄວາມ ໂຕນີ້ກໍອາດຊິເປັນເຄື່ອງມືຫາກິນຂອງລາວວ່າຊັ້ນເນາະ. ທຳມາຫາກິນພຸ້ນລະ ເອີຍ ຊິດີໃຈ. ບໍ່ຕ້ອງສ້ອມດອກ ມັນເບິດເງິນຊື່ໆ ສ້ອມນະ ສ້ອມແລ້ວສ້ອມອີກ ສ້ອມ ແລ້ວມັນມີແຕ່ຊື້ນັ້ນຊື້ນີ້ມາໃສ່ ເບິດໄປຊື່ໆເນາະ. ແມ່ນໆ. ໂຕນີ້ມັນໂຕໃໝ່ໂລດມາໃຫ້ເດີ. ບອກ ຄູ່ມື້ເພິ່ນແປງອັນນີ້ກໍໜຽວຄາຢູ່ຫັ້ນແຫຼະ. ບໍ່ໄດ້ໄປມາກໍລຳຄານແຫຼະ ເພິ່ນຈັກຊິເຮັດແນວໃດ ວ່າບໍ່ແປງກໍບໍ່ມີແນວເຮັດ. ເອົາ ພີ່ນ້ອງເອີຍ ກະບໍ່ມີຫຍັງຫຼາຍ ມື້ນີ້ກະມາມອບຈັກກົນໃຫ້ທາງອ້າຍໝູ່ເນາະ ແຕ່ວ່າພໍ່ນ້ອງບຸນມີ ນ້ອງອັນລູກຊາຍເພິ່ນມາ ພໍດີແລ້ວຊັ້ນນີ້ ສອງສາມມື້ ເວລາທີ່ເຈົ້າມານີ້ຂຸດເດີ ຂຸດຊ່ອຍແມ່ ຂຸດຖືກຕ້ອງແລ້ວ ແບບນັ້ນແຫຼະເນາະ ກ້ຽວໄປຕາມທີ່ວ່າຈັນຂີດໄວ້ ປະມານນີ້ແຫຼະເພິ່ນວ່າ. ປະມານ ບໍ່ຕ້ອງເລິກກວ່າຫັ້ນເດີ ບໍ່ຕ້ອງເອົາຊ່ຳນັ້ນແຫຼະ ເອົາພໍດີພຽງກາງຂາເນາະ ເລິກຫຼາຍກະບໍ່ຕ້ອງເອົາເລິກ ເວລາຄູຄອງມັນສະຂຶ້ນມາກະໃຫ້ມັນໄກຈາກຄອງມັນ ຂີ້ດິນມັນຫັ້ນນະ ດຽວຢ້ານມັນເຈື່ອນລົງ. ຂຸດກໍມັນພໍແລ້ວ ບໍ່ໄດ້ຊິກວດ. ທາງເປັນແປນ ອາດຊິເອົາຕົ້ນແນວປູກມາໃຫ້ອີກເນາະ ໃຫ້ປູກໃຫ້ມັນເຕັມໝາກຫຸ່ງໝາກຮວຍ ກິນຊຸມເຈົ້າບາດນີ້ເນາະ ບາດມັນໃຫຍ່ມາ. ເອົາ ລະວ່າບໍ່ໄດ້ເອົາເຂົ້າແນວຢູ່ແນວກິນມາ ເອົາເງິນໄປຊື້ເອົາເດີບັກຫຳ ເດີ ຊື້ຈັກມາໃຫ້ກໍດີໃຈຕາຍນັ້ນນະ. ບັກຫຼ້າ ເອົາ ມາມື້ແລງເຫັນໂລດ. ເອົານົມມືຢູ່ເຈົ້າ ນົມມືຢູ່ ເນາະ ເຖົ້າລີເດ້ ເຖົ້າລີ ນົມມື ນົມມື ໄວ້ຊື້ຂະໜົມກິນເດີ. ຍິນບໍ່? ບໍ່ໄດ້ຊື້ມາ ລະວ່າພ້າວວິ່ງມາເຂົ້າມາເລີຍພີ່ນ້ອງເອີຍເນາະ. ເລື່ອງສຳມະໂນຄົງສຳມະໂນຄົວເດ້ເອື້ອຍ ເພິ່ນມາເວົ້າມາວ່າຢູ່ບໍ່? ບໍ່ໄດ້ເວົ້າເລີຍຈັກມື້ເລີຍ. ໂມ່ຈຶ່ງຈົ່ມວ່າ ໂອ້ ເພິ່ນຢາກໃຫ້ເຮົາເປັນພົນລະເມືອງບໍ່ ເວົ້າໃສ່ໂມ່ວ່າ. ພຸ້ນແຫຼະ ມັນຊິມີຢູ່ຊ່ວງເພິ່ນລົງມາຢູ່ໃນບ້ານ ແລ້ວຈັ່ງເຂົ້າໄປເຮັດນຳເພິ່ນ. ມັນຕອນນີ້ໜ້າຊິຍັງບໍ່ທັນໄດ້ມາຕາມເບິ່ງເນາະ. ກະຢູ່ໄປນີ້ແຫຼະເອີຍເນາະ ເພິ່ນໄດ້ໃຫ້ຢູ່ຂະໜາດນີ້ແຫຼະ ໄດ້ຢູ່ຢູ່ດອກ ໄດ້ເປັນພົນລະເມືອງເພິ່ນຢູ່ດອກເນາະ ບໍ່ມີບັນຫາ. ຄັນແນມເຈົ້າບໍ່ໄປຜິດທາງບ້ານທາງເມືອງເພິ່ນເນາະ. ຢູ່ໄປຊີ້ໄດ້ເນາະ ຫາເຊົ້າກິນຄ່ຳແຕ່ເຮົານີ້ແຫຼະ. ເພິ່ນວ່າເວລາເວການເຮົາກໍບໍ່ໄດ້ຂັດ. ເວລາເພິ່ນເອີ້ນເຮັດສ້ອມທົ່ງສ້ອມທາງເຮົາກໍໄປເນາະ ມີບົດບາດນຳເພິ່ນນັ້ນແຫຼະ. ສ້ອມທາງ ເພິ່ນເຮັດທາງໃໝ່ບໍ່ເຂົ້າມານີ້ເນາະ ຄືງາມໄດ໋ບາດນີ້ພີ່ນ້ອງເອີຍ ເພິ່ນແປງໃໝ່. ລູກຊາຍລູກນີ້ລາວກໍແປງເອງ ລາວບໍ່ໄດ້ເກັບເງິນເກັບຄຳນຳ. ຢ້ານໄປມາ ຢ້ານມັນຍາກເນາະ ທາງກະ ພີ່ນ້ອງເອີຍ ເອົ້າ ໂອເຄຊັ້ນເນາະ. ຂອບໃຈທາງແມ່ເພິ່ນແດ່ເດີຊະເດີ ເພິ່ນຊື້ຈັກກົນມາໃຫ້ມື້ນີ້ເນາະ ໃຫ້ທາງອ້າຍໂມເພິ່ນພໍໄດ້ຕັດ ຮັບຈົງຮັບຈ້າງພໍໄດ້ໃຊ້ເນາະ. ຂອບຄຸນ ຂອບຄຸນແມ່ໃຫຍ່ໃຈດີເດີ ນົບມື ນົບມື ຈັກມາໃຫ້ ໂອ້ຍ ດີໃຈຫຼາຍໆ ວ່າເຈົ້າຂອງເພິ່ນວ່າເຫັນຊິໄຫ້ຢູ່ນຳນະ ດີໃຈກັນ ຄັນມາຫາກິນກໍບໍ່ມີ. ຂອບຄຸນ ຂອບຄຸນແມ່ຫຼາຍໆ ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ສູ່ມີໃຫ້ແມ່ລ່ຳລວຍ ລ່ຳລວຍ ສຸຂະພາບແຂງແຮງໃນມື້ໜ້າເດີ ສາທຸ. ໂດຍເນາະ ເອົາ ພີ່ນ້ອງເອີຍ ກະເພິ່ນກະລ້ຽງດູຄືລູກຄືຫຼານນີ້ແຫຼະ ວ່າຊັ້ນເນາະ. ເຈັບເປັນເອັນອຸ່ນນະ ກະເພິ່ນກະຊິຄອຍເບິ່ງຫ່າງໆຫັ້ນແຫຼະ ພີ່ນ້ອງເອີຍເນາະ. ກະສ່ວນການໃຊ້ຊີວິດຂອງຊຸມເຈົ້າກະນີ້ແຫຼະ ຊ່ອຍຕົວເອງນຳນັ້ນແຫຼະເອື້ອຍເນາະ. ຫາເຊົ້າໄດ້ໜ້ອຍກິນໜ້ອຍ ໄດ້ຫຼາຍກະກິນຫຼາຍ ຄືວ່າຫັ້ນແຫຼະ. ເອົາ ຄ່ອຍເຮັດໄປເດີເອື້ອຍເດີ. ເມືອປະກ່ອນບາດນີ້ເນາະ. ເອົາ ສະບາຍດີເບິດສູ່ຜູ້ສູ່ຄົນ. ໂດຍ ນ້ອງບຸນມີຄືກັນເດີນ້ອງເດີ. ໄປກະຕັ້ງໃຈເຮັດງານເນາະ ເກັບເງິນສັກໜ້ອຍ. ເຈົ້າວ່າຢາກໄດ້ເມຍບໍ່ຈັກຫຼອກມານີ້ ພີ່ນ້ອງເອີຍເນາະ. ຍັນແມ່ນເດີ ຂ້ອຍເບິ່ງນີ້ ແມ່ນບໍ່ຈັກອັນນີ້ເນາະ. ຢ້ານມາຂໍເງິນເມຍ ໄປແຕ່ງເມຍບໍ່ຈັກຫຼອກອັນນີ້ບໍ່? ຍັງບໍ່ທັນມີຕິເນາະ? ຍັງບໍ່? ຍັງບໍ່ຢາກໄດ້ເນາະ. ໄຄຢູ່ຊັ້ນພີ່ນ້ອງເອີຍເນາະ. ຊັ້ນຄາຄໍແມ່ລາວອີກແລ້ວນີ້ ຊິເອົາເງິນມາໃຊ້ແຕ່ງເນາະ. ເອີຍ ເອົາ ຮອບໜ້າມາຊິ ອັນນີ້ ຊື້ອັນວ່າເສົາຮົ້ວ ແຕ່ວ່າວຽກລາວບັດຫຼາຍໂພດພີ່ນ້ອງເອີຍເນາະ ຫຼາຍວຽກຫຼາຍງານໂພດ. ມອບໝາຍໃຫ້ລາວເຮັດລະຄອງໃສ່ໄກ່ຍັງບໍ່ແລ້ວຢູ່ ວ່າຊັ້ນ. ກະຄ່ອຍເປັນຄ່ອຍໄປເນາະພີ່ນ້ອງ. ກະຢາກໃຫ້ທາງຄອບຄົວຂອງເພິ່ນແບບວ່າສົມບູນແບບ ແບບວ່າລ້ຽງຊີບຕົວເອງໄດ້. ລາວກະບໍ່ຕ້ອງຫ່ວງເລື່ອງລ້ຽງຊີບຕົວເອງນີ້ພີ່ນ້ອງເອີຍເນາະ ທຳມາຫາກິນແບບບໍ່ໄດ້ຢຸດບໍ່ໄດ້ຢ່ອນ. ສຳລັບຄອບຄົວຂອງອ້າຍໝູກໍໄດ້ເນາະ. ລ່າສຸດນີ້ແມ່ເພິ່ນສະໜັບສະໜູນດ້ານເຄື່ອງຈັກກົນມື້ນີ້ພີ່ນ້ອງເອີຍເນາະ. ກໍຂອບມຸກຂອບໃຈທາງແມ່ຫຼາຍໆເນາະ. ເອົາ ໄປກ່ອນມື້ນີ້ພີ່ນ້ອງ ພໍ້ກັນໃໝ່ອີກຄລິບໜ້າ. ຄລິບນີ້ສະບາຍດີເດີ ເບິດສູ່ຜູ້ສູ່ຄົນເນາະ. ໄປ.